ະບາຍດີທຸກຄົນເນາະ, ຄລິບນີ້ອ້າຍຈະມາສອນການຫຼິ້ນເກມໂມບາຍເນາະທຸກຄົນເນາະ, ສຳລັບມືໃໝ່, ສຳລັບຄົນທີ່ເພິ່ງຈະມາຫັດຫຼິ້ນເນາະທຸກຄົນເນາະ. ຄລິບນີ້ກໍຈະບໍ່ໄດ້ມີຫຍັງຫຼາຍເນາະທຸກຄົນເນາະ, ອາດຈະແນະນຳຕົວລະຄອນ ແລ້ວກໍແນະນຳເລນ ແລ້ວກໍແນະນຳວິທີການຫຼິ້ນເນາະທຸກຄົນເນາະ, ສຳລັບມືໃໝ່ແທ້ໆທີ່ກຳລັງຈະເຂົ້າມາຫຼິ້ນເກມໂມບາຍເນາະທຸກຄົນເນາະ. ບາງຄົນກໍອາດຈະບໍ່ຮູ້ວ່າຫຼິ້ນແບບໃດເນາະທຸກຄົນເນາະ, ອາດຈະແນະນຳວິທີການຫຼິ້ນໄປພ້ອມເລີຍທຸກຄົນ. ກ່ອນອື່ນແມ່ນທຸກຄົນຕ້ອງມາທຳຄວາມເຂົ້າໃຈກ່ຽວກັບຕົວລະຄອນວ່າມີຮີໂຣຕົວໃດແດ່ເນາະທຸກຄົນເນາະ, ແລ້ວກໍມີສາຍໃດແດ່ທຸກຄົນເນາະ. ໃຫ້ທຸກຄົນກົດເຂົ້າມາທີ່ວ່າອັນຮີໂຣເນາະທຸກຄົນເນາະ, ເຮົາຈະເຂົ້າໄປເບິ່ງວ່າຕົວລະຄອນມີສາຍໃດແດ່. ກໍຄືຕົວລະຄອນລວມໆເນາະທຸກຄົນເນາະ, ມັນຈະມີຫົກສາຍເນາະທຸກຄົນເນາະ, ມີສາຍແທັງ ແລ້ວກໍຈະມີສາຍນັກສູ້ ສາຍນັກຂ້າ ແລ້ວກໍສາຍນັກເວດ ສາຍນັກຍິງ ແລ້ວກໍຊັບພອດເນາະທຸກຄົນເນາະ. ທຸກຄົນມັກຫຼິ້ນສາຍໃດກໍໄປເລືອກ ຫຼືວ່າຫັດຫຼິ້ນສາຍນັ້ນເນາະທຸກຄົນເນາະ. ບອກໄດ້ເລີຍວ່າຕົວລະຄອນມີໃຫ້ຫຼິ້ນໂຄດຫຼາຍເລີຍທຸກຄົນເນາະ, ທຸກຄົນໄປເລືອກຫຼິ້ນວ່າມັກສາຍໃດທຸກຄົນເນາະ, ສາຍນັກຍິງບໍ່ ສາຍນັກຂ້າບໍ່ ສາຍນັກເວດບໍ່ ສາຍແທັງ ສາຍນັກສູ້ ຊັບພອດເນາະທຸກຄົນເນາະ. ໄປລອງເລືອກຫຼິ້ນເບິ່ງເນາະທຸກຄົນເນາະ ວ່າມັກສາຍໃດເນາະທຸກຄົນເນາະ. ໂອເຄເນາະທຸກຄົນເນາະ, ຕົວລະຄອນແຕ່ລະສາຍກໍຈະມີປະມານນີ້ເນາະທຸກຄົນເນາະ, ບໍ່ໄດ້ມີຫຍັງຫຍຸ້ງຍາກເນາະທຸກຄົນເນາະ. ຖ້າຜູ້ໃດມາຫັດຫຼິ້ນກໍບໍ່ເກີນທິດໜຶ່ງສອງທິດກໍຫຼິ້ນໄດ້ເນາະທຸກຄົນເນາະ. ໂອເຄ ມາຮອດໜ້ານີ້ເນາະ, ມັນກໍຈະມີໃຫ້ຫຼິ້ນຫຼາຍໂໝດເນາະທຸກຄົນ, ກໍຄືໂໝດບອສ ແລ້ວກໍເປັນເລນດຽວເນາະ, ແລ້ວກໍຄລາສສິກກໍຈະເປັນສາມເລນເນາະທຸກຄົນ, ແລ້ວມີໂໝດແຣງໃຫ້ເຮົາດັນແຣງເກັບດາວເນາະທຸກຄົນເນາະ, ແລ້ວກໍມີໂໝດການແຂ່ງຂັນ ແລ້ວກໍມີໂໝດປະຊັນພະລັງເນາະທຸກຄົນ. ໂໝດປະຊັນພະລັງກໍຄືໂໝດນີ້ ຕົວລະຄອນມັນຈະບັບຂຶ້ນເນາະທຸກຄົນ ກໍຄືບັບຂຶ້ນໃຫ້ເອຟເຟັກແຮງກວ່າເກົ່າເນາະທຸກຄົນເນາະ, ແລ້ວກໍມີໂໝດອາເຄດເນາະທຸກຄົນເນາະ, ແລ້ວກໍມີໂໝດການແຂ່ງຂັນ MCL ແລ້ວກໍມີການສ້າງທີມສ້າງຫຍັງກໍໄດ້ທຸກຄົນເນາະ, ເພື່ອທຸກຄົນຢາກສ້າງທີມສ້າງຫຍັງຫັ້ນນະ ມາແຂ່ງກໍໄດ້ທຸກຄົນເນາະ ໂໝດນີ້. ໂອເຄ ແລ້ວທຸກຄົນມາເບິ່ງຂວາມືເນາະ ຈະເປັນໂໝດກຳນົດເອງເນາະ, ອັນນີ້ຈະເປັນໂໝດຝຶກຝົນກັບ AI ເນາະທຸກຄົນ ຫຼືວ່າຫຼິ້ນກັບ AI. ໂໝດນີ້ຈະມີໂໝດກຳນົດເອງ ເວລາທຸກຄົນຢາກຫຼິ້ນໜຶ່ງໜຶ່ງກັບໝູ່ເນາະ ຫຼືວ່າຫຼິ້ນ VS ທີມສີ່ກໍໄດ້ເນາະທຸກຄົນເນາະ. ກໍຄືແບບນີ້ທຸກຄົນ ມັນຈະມີໂໝດຝຶກຝົນ ແລ້ວກໍໂໝດຝຶກຝົນນີ້ກໍຄືຕົວຢ່າງ ເວລາທຸກຄົນເຂົ້າໄປເນາະ ມັນຈະໃຫ້ຫຼິ້ນກັບ AI ເນາະທຸກຄົນ. ກໍຄືຕົວລະຄອນຕົວໃດທີ່ເຮົາບໍ່ຖະໜັດ ແມ່ນເຮົາເອົາໄປຝຶກຝົນຢູ່ໃນນີ້ເນາະທຸກຄົນເນາະ. ແລ້ວໂໝດຕໍ່ມາກໍຄື VS AI ກໍຄືຫຼິ້ນກັບ AI ເນາະທຸກຄົນ ຫຼືວ່າຫຼິ້ນກັບບອດເນາະທຸກຄົນເນາະ, ມັນຈະບໍ່ແມ່ນຄົນເນາະທຸກຄົນເນາະ, ມີແຕ່ທຸກຄົນເຂົ້າໄປຝຶກຫຼິ້ນໄດ້ເນາະທຸກຄົນເນາະ. ແລ້ວໂໝດຕໍ່ມາກໍຄືໂໝດກຳນົດເອງ ຄືຄວາມໝາຍວ່າເວລາທຸກຄົນຢາກໜຶ່ງໜຶ່ງກັບໝູ່ເນາະ ກໍເຂົ້າມາຫຼິ້ນໃນໂໝດນີ້ເນາະທຸກຄົນ ຫຼືວ່າສ້າງຫ້ອງເນາະທຸກຄົນເນາະ VS ທີມສີ່ກໍໄດ້ເນາະທຸກຄົນເນາະ, ເຂົ້າມາຫຼິ້ນໂໝດນີ້. ຖ້າທຸກຄົນຢາກສ້າງຫ້ອງສ້າງຫຍັງທຸກຄົນ ກໍຄືມາບ່ອນນີ້ເນາະທຸກຄົນເນາະ. ແລ້ວກໍໂໝດຕໍ່ມາຝຶກຝົນກັບ AI ກໍຄືເວລາເຮົາຫຼິ້ນບໍ່ເກັ່ງ ເຮົາກໍມາຝຶກຝົນກັບ AI ໃຫ້ເກັ່ງກ່ອນ ແລ້ວຄ່ອຍມາຫຼິ້ນຄລາສສິກ ຫຼືວ່າແຣງ ຫຼືວ່າຫຼິ້ນເລນອື່ນເນາະທຸກຄົນເນາະ. ໂໝດຕໍ່ໄປກໍຈະເປັນໂໝດແຄມຕອງປະສົມເນາະທຸກຄົນເນາະ, ກໍບໍ່ໄດ້ມີຫຍັງຫຼາຍເນາະທຸກຄົນເນາະ. ແຕ່ລະໂໝດອ້າຍຈະອະທິບາຍປະມານນີ້ທຸກຄົນເນາະ, ບໍ່ອະທິບາຍເຈາະໃຈເລິກປານໃດເນາະທຸກຄົນເນາະ, ອະທິບາຍພໍທີ່ວ່າໃຫ້ທຸກຄົນເຂົ້າໃຈເນາະທຸກຄົນ. ເພາະສະນັ້ນຄລິບມັນຈະຍາວເກີນໄປເນາະທຸກຄົນເນາະ, ອ້າຍກໍເລີຍຈະຫຍໍ້ໆໆໃຫ້ມັນສັ້ນໆເຂົ້າ. ໂອເຄ ຫຼັງຈາກທີ່ອ້າຍອະທິບາຍຕົວລະຄອນ ແລ້ວກະໂໝດການຫຼິ້ນເນາະ ວ່າມີໂໝດໃດແດ່ ໃຫ້ທຸກຄົນເຂົ້າໃຈລຽບຮ້ອຍແລ້ວເນາະທຸກຄົນເນາະ. ມາໜ້ານີ້ກໍຈະເປັນແຜນທີ່ໂໝດແຣງ ແລ້ວກະຄລາສສິກເນາະທຸກຄົນເນາະ. ອ້າຍຈະອະທິບາຍໃຫ້ທຸກຄົນເຂົ້າໃຈກ່ຽວກັບໂໝດແຣງ ແລະ ຄລາສສິກເນາະທຸກຄົນ ວ່າມັນມີຫຍັງແດ່ເນາະທຸກຄົນເນາະ. ກ່ອນອື່ນໃຫ້ທຸກຄົນເຂົ້າໃຈກ່ຽວກັບເລນເນາະ, ເລນຈະແບ່ງອອກເປັນສາມເລນເນາະທຸກຄົນເນາະ, ມີເລນເທິງ ແລ້ວກະເລນກາງ ແລ້ວກະເລນລຸ່ມເນາະທຸກຄົນ. ສ່ວນຫຼາຍເລນເທິງນີ້ເຂົາຈະເອີ້ນວ່າເລນທອງເນາະທຸກຄົນເນາະ, ເລນກາງ ແລ້ວກະເລນລຸ່ມນີ້ເຂົາຈະເອີ້ນວ່າເລນ EXP ເນາະທຸກຄົນ ກໍຄືເລນນັກສູ້ເນາະທຸກຄົນເນາະ. ເລນເທິງນີ້ ເລນທອງນີ້ກໍຈະເປັນເລນນັກຍິງເນາະທຸກຄົນເນາະ, ເລນກາງກໍຈະເປັນເລນນັກເວດເນາະທຸກຄົນ. ມັນຈະມີພຽງແຕ່ສາມເລນເນາະທຸກຄົນເນາະ. ແລ້ວກະເລນ EXP ນີ້ຈະເປັນເລນນັກສູ້ເນາະທຸກຄົນເນາະ. ຖ້າທຸກຄົນຈັບສາຍໃດມາກໍຕ້ອງໄດ້ຫຼິ້ນຕາມເລນນັ້ນເນາະທຸກຄົນເນາະ, ບໍ່ຊັ້ນຈະຖືກທີມດ່າແນ່ນອນເລີຍທຸກຄົນເນາະ. ໂອເຄເນາະທຸກຄົນເນາະ, ເລນເທິງມັນຈະເປັນເລນທອງ ແລ້ວກະໂລມເນາະທຸກຄົນ. ໂລມກໍຄືແທັງເນາະທຸກຄົນ, ເວລາທຸກຄົນຈັບມາແລ້ວ ທຸກຄົນຈະຕ້ອງໄດ້ມາໂຊນໃຫ້ນັກຍິງເນາະທຸກຄົນເນາະ. ທຸກຄັ້ງທີ່ທຸກຄົນຫຼິ້ນໂລມ ຄືມາໂຊນໃຫ້ນັກຍິງເນາະທຸກຄົນເນາະ. ຖ້າວ່າທີມເຮົາບໍ່ຖືກອັນຝ່າຍຕົງຂ້າມມາປ່ວນປ່າ ທຸກຄົນກໍມີແຕ່ໂຊນໃຫ້ນັກຍິງເນາະທຸກຄົນເນາະ. ຖ້າວ່າທີມເຂົາເຈົ້າມາປ່ວນປ່າ ແມ່ນໂລມເຮົາຕ້ອງໄດ້ມາຊ່ອຍຟາມເນາະທຸກຄົນເນາະ. ບາງຢ່າງອ້າຍກໍອະທິບາຍບໍ່ໄດ້ເບິດເນາະທຸກຄົນເນາະ, ໃຫ້ທຸກຄົນມາຫາປະສົບການໃນເກມເອົາເນາະທຸກຄົນເນາະ, ມາສຶກສາເອົາເອງເບິ່ງ ມັນເຖິງຈະເຂົ້າໃຈງ່າຍເນາະທຸກຄົນເນາະ. ອັນນີ້ແມ່ນອ້າຍອະທິບາຍແບບບໍ່ໄດ້ເຈາະຈົງເລິກປານໃດເນາະທຸກຄົນ, ອະທິບາຍແບບຄ່າວໆເນາະທຸກຄົນເນາະ, ໃຫ້ທຸກຄົນມາສຶກສາເອງເນາະທຸກຄົນເນາະ. ຖ້າຜູ້ໃດບໍ່ເຂົ້າໃຈຫຍັງກໍສາມາດຄອມເມັນໄວ້ໃຕ້ຄລິບເນາະທຸກຄົນ, ອ້າຍຈະມາຕອບໃຫ້ເດີ. ໂອເຄເນາະທຸກຄົນ, ອັນນີ້ກໍຈະເປັນຂັ້ນຕອນສຸດທ້າຍເນາະທຸກຄົນ. ເວລາທຸກຄົນກົດເຂົ້າມາໃນເກມທຸກຄົນເນາະ, ເປັນແຣງ ຫຼືວ່າຄລາສສິກອີ່ຫຍັງກໍຕາມເນາະທຸກຄົນເນາະ, ໃນ 2 ນາທີແລກມັນຈະບອກວ່າເຕົ່າເກີດ ກີດແລ້ວທຸກຄົນເນາະ ໃນ 5 ນາທີຖັດໄປນະທຸກຄົນເນາະ ມັນກໍຈະລົດໂລ່ປ້ອງກັນເນາະທຸກຄົນເນາະ. ໂລ່ປ້ອງກັນກໍຄືໂລ່ຂອງປ້ອມດ້ານຂອງເຮົານະທຸກຄົນເນາະ ມັນຈະເປັນໂລ່ສີທອງເນາະທຸກຄົນ. ຮອດ 5 ນາທີແລ້ວມັນກໍຈະຫາຍໄປເນາະທຸກຄົນເນາະ. ໃນ 6 ນາທີເນາະທຸກຄົນເນາະ ຫຼອດເກີດແລ້ວເນາະທຸກຄົນເນາະ. ທຸກຄັ້ງທີ່ເຮົາຫຼິ້ນຮອດ 6 ນາທີເນາະທຸກຄົນເນາະ ຫຼອດຈະເກີດເນາະທຸກຄົນເນາະ. ໃຫ້ທຸກຄົນກຽມເອົາຫຼອດໄດ້ເລີຍເນາະທຸກຄົນເນາະ. ແລ້ວກະໃນເວລາ 12 ນາທີເນາະທຸກຄົນເນາະ ມັນຈະເລັ່ງຄວາມເລັວມິນນຽນເນາະທຸກຄົນເນາະ ກໍຄືຄລິບມັນຈະໄປໄວຂຶ້ນເນາະທຸກຄົນເນາະ. ໃນ 18 ນາທີເນາະທຸກຄົນ ຈົນຮອດ 18 ນາທີ ຫຼອດມັນກໍຈະຣີໂຫຼດເນາະທຸກຄົນ. ກໍມີພຽງເທົ່ານີ້ເນາະທຸກຄົນ ອ້າຍກໍຈະຈົບຄລິບພຽງເທົ່ານີ້. ຝາກທຸກຄົນກົດໄລ ກົດແຊ ແລ້ວກົດຕິດຕາມໃຫ້ອ້າຍເດີເນາະທຸກຄົນເນາະ. ຖ້າໃຜຢາກເຂົ້າໃຈໄວກວ່ານີ້ກໍລອງເຂົ້າມາຫຼິ້ນເບິ່ງເນາະທຸກຄົນເນາະ ມັນຈະໄດ້ເຂົ້າໃຈໄວກວ່າການທີ່ອ້າຍອະທິບາຍໃຫ້ທຸກຄົນຟັງເນາະທຸກຄົນເນາະ.